ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາຣີວິວໄມໂບຢາໂຕນີ້ເນາະ, BYM1 ເນາະ ທີ່ຂ້າພະເຈົ້າຊື້ມາ. ກ່ອນຈະໄປຊົມຄລິບ ຢ່າລືມກົດໄລ ແລ້ວກໍທາງນີ້ກົດຕິດຕາມເນາະ ຊ່ອງຂອງຂ້າພະເຈົ້າໄວ້ກ່ອນເນາະ. ມື້ນີ້ຂ້າພະເຈົ້າມາຣີວິວເນາະ ໄມໂບຢາໂຕນີ້ເນາະ ວ່າມັນຈະເປັນແນວໃດ, ສຽງຊັດເຈນ ຫຼືວ່າມີຄຸນນະພາບແນວໃດເນາະ. ມາເບິ່ງກັນເລີຍ. ເບິ່ງສະພາບທາງນອກເນາະ ຂອງກ່ອງ ມັນຈະປະມານນີ້ເນາະ ກ່ອງທາງດ້ານໜ້ານີ້ເນາະ. ມັນຈະມີ ອັນນີ້ຈະເປັນລາຍລະອຽດຂອງໄມເນາະ, ກ້ອງບໍ່ຈັບໂຟກັສ. ສະພາບພາຍນອກເນາະ ອັນນີ້ຂອງກ່ອງທີ່ຂ້າພະເຈົ້າສັ່ງມາ ມັນຈະມີກ່ອງເດີນທາງໜ້າ ກ່ອງໂຕນີ້ ກ່ອງຢູ່ທາງໃນເນາະ ຂ້າພະເຈົ້າແກະອອກມາແລ້ວ ກ່ອງນີ້. ອັນນີ້ຂ້າພະເຈົ້າສັ່ງມາຈາກລາຊາດ້າເນາະ, ມັນເປັນໄປສະນີຂອງໄທຢູ່ເນາະ. ເປັນກ່ອງແບບນີ້ໃຫ້ເນາະ, ກະມີໂຕນີ້ຢູ່ທາງໃນ. ເຮົາມາແກະເບິ່ງທາງໃນກັນເລີຍເນາະ. ແລ້ວຈະເປັນຖົງແບບນີ້ເນາະ, ມີຖົງອັນນີ້ອັນໜຶ່ງ ກໍຈະໂບຢາເນາະ ອັນນັ້ນ ໂບຢາເນາະ. ກໍນີ້ຈະເປັນຄຳແນະນຳເນາະ, ເປັນຄຳແນະນຳ. ອັນນີ້ຈະເປັນໃບ ຈັກໃບຫຍັງຫົວນີ້. ຈະມີຖ່ານ ກະເຈ້ຍເສັ້ນ ຫົວແຈັກເນາະ ແລ້ວກະຟອງນ້ຳຢູ່ໃນເນາະ. ຫາເບິ່ງໂຕນີ້ກັນເລີຍເນາະ. ຢູ່ໃນຖົງໂບຢານີ້ ຢູ່ໃນກ່ອງກໍຈະຂຽນວ່າໄມນີ້ມີຄວາມຍາວເຖິງ 6 ແມັດເນາະ. ເບິ່ງນຳກັນ ຍາວແທ້ໆເນາະ. ມັນຈະມີແບບນີ້ເນາະ ສາຍໄມ ທາງໃນນີ້ບໍ່ມີລະ. ສະແດງວ່າກະເປົານີ້ເຂົາເຈົ້າເຮັດມາໄດ້ດີເນາະ, ຈະເປັນກະເປົາໜັງເນາະ, ເປັນໜັງ ຖືວ່າໂອເຄຢູ່ເນາະ. ໂຕຖົງນີ້ ຄ່າບັນຈຸນີ້ກໍໄດ້ເນາະ, ເປັນກະເປົາໜັງ. ແລ້ວເອົາເບິ່ງໄມ ສະພາບຍາວຫຼາຍໆ ເອົານີ້ເນາະ. ນີ້ແຈັກໂຕນີ້ໃສ່ພ້ອມເນາະ, ເຂົາແຖມມາໃຫ້ພ້ອມ ແຈັກໂຕນີ້. ເບິ່ງໂຕນີ້ ຈະໃສ່ໂຕນີ້ເນາະ. ຈະເປັນໄມໜີບປົກເສື້ອເນາະ ອັນນີ້ຈະມີທີ່ໜີບໃຫ້ ນີ້ ໃນບ່ອນນີ້ເນາະ ແລ້ວສາຍນີ້ຈະມີຄວາມຍາວ 6 ແມັດ ສາມາດຮອງຮັບກັບກ້ອງ ສາມາດໃຊ້ກັບໂທລະສັບໄດ້ເນາະ ແລ້ວກະກ້ອງ DSLR ຫຼືວ່າກ້ອງຂະໜາດໃຫຍ່ ກ້ອງຖ່າຍຮູບແບບໃຫຍ່ເນາະ ສາມາດຮອງຮັບໄດ້ເນາະ ສາຍໂຕນີ້ເນາະ ແລ້ວມາເບິ່ງ ມັນຈະມີຢູ່ນີ້ ມັນຈະມີແທ່ງນີ້ໃຫ້ເນາະ ແຕ່ວ່າຖ້າມັນມີຖ່ານໃຫ້ເນາະ ຖ່ານເອົາໃສ່ບ່ອນນີ້ເນາະ ມັນມີປຸ່ມເນາະ ມີສອງ ຄັນວ່າໃຊ້ນຳກ້ອງມັນຈະເອົາຂຶ້ນເທິງ ແລະ ຖ້າວ່າໃຊ້ນຳໂທລະສັບເອົາລົງເນາະ ແລະ ຖ້າວ່າໃຊ້ນຳກ້ອງ ກ້ອງນີ້ເຮົາຕ້ອງໄດ້ເປີດເອົາຂຶ້ນເນາະ ແລ້ວຕ້ອງໃສ່ຖ່ານເນາະ ໂຕນີ້ ເຮົາຕ້ອງໃສ່ຖ່ານແບບນີ້ ໃສ່ໄຂເບິ່ງ. ມື້ນີ້ຂ້າພະເຈົ້າຈະມາທົດສອບໃສ່ກ້ອງໂທລະສັບເນາະ ເພາະວ່າກ້ອງໃຫຍ່ຂ້າພະເຈົ້າຍັງບໍ່ທັນມີເນາະ ຂ້າພະເຈົ້າຈະໃຊ້ກ້ອງໂທລະສັບເນາະ. ຖ້າວ່າໃຊ້ກ້ອງໂທລະສັບແລ້ວ ຖ່ານໂຕນີ້ເຮົາບໍ່ຖ້າໃຊ້ກໍໄດ້ເນາະ ເຮົາເອົາເກັບມ້ຽນ ມັນຈະມີ ມັນຈະໝາຍບວກທາງເທິງ ແລະ ລົບທາງລຸ່ມເນາະ ເຮົາກໍເບິ່ງຢູ່ໃນນີ້ເລີຍເນາະ ບວກຈະແມ່ນດ້ານນີ້ເນາະ ດ້ານບວກ ດ້ານພຽງໆນີ້ເນາະ ບວກຂຶ້ນທາງເທິງເນາະ ແບບນີ້ເນາະ ກໍຫັນຟ້າລົງເລີຍ. ມາເປີດເບິ່ງເນາະ ແລ້ວນີ້ມັນຈະບໍ່ມີໄຟເນາະ ເຮົາໃສ່ ແຕ່ຖ້າເຮົາໃຊ້ໂທລະສັບ ເຮົາຈະບໍ່ໃສ່ກໍໄດ້ເນາະ ຕົວຖ່ານຕົວນີ້ ແຕ່ວ່າຄວາມຍາວຂອງສາຍນີ້ຖືວ່າຍາວຫຼາຍ. ຈາກຈຸດນີ້ເນາະ ມາຫາໄມ ຈະຍາວຫຼາຍ ມັນຈະເປັນແບບນີ້ເນາະ ຄືວ່າຍາວຫຼາຍ ຄືວ່າສຽງຕອນນີ້ມັນ ຂ້າພະເຈົ້າສຽບຈາກສາຍຕົວນີ້ເນາະ ສາຍສະເບົາຕົວນີ້ເນາະ ແລ້ວບັດນີ້ຂ້າພະເຈົ້າຈະມາລອງມາໃສ່ໄມໂບຢາເບິ່ງ ມັນຈະສຽງເປັນແນວໃດ ຄືວ່າສຽງຕອນນີ້ຈະອອກມາປະມານນີ້ເນາະ ທີ່ໃສ່ໄມຕົວນີ້ ຕໍ່ໄປຂ້າພະເຈົ້າຈະສຽບຕົວໄມຕົວນີ້ໃສ່ລອງເບິ່ງເນາະ. ບັດນີ້ຂ້າພະເຈົ້າໄດ້ໃສ່ໄມຕົວນີ້ເນາະ ໄມໂບຢາຕົວນີ້ແລ້ວເນາະ ສຽງຈະອອກມາປະມານນີ້ເນາະ ເປັນແນວໃດ ຄັນວ່າເອົາໄວ້ນີ້ປົກເສື້ອເບິ່ງເນາະ. ເຮົາເວົ້ານີ້ອອກສຽງກໍຈະອອກປະມານນີ້ເນາະ ຄັນຖ້າເອົາໄວ້ບົນປົກເສື້ອເນາະ ແບບຄໍເສື້ອແບບນີ້ ອາໂລ ອາໂລ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ ສຽງມັນຈະອອກມາປະມານນີ້ເນາະ. ຖ້າວ່າເອົາໄວ້ບ່ອນນີ້ເນາະ ຖ້າເຮົາຈັບມາຢ່າງປະມານນີ້ ສຽງມັນກໍຈະອອກມາປະມານນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ ເອົາໄວ້ປະມານນີ້ ຫຼືວ່າເຮົາໄວ້ເຄີບມັນກໍຈະສຽງໂທນໜຶ່ງເນາະ. ຖ້າເຮົາໄວ້ໜ້າໂຕະແລ້ວເຮົາເວົ້າ ເຮົາໄວ້ໜ້າໂຕະເຮົາເວົ້າແບບນີ້ ສຽງກໍຈະອອກມາປະມານນີ້ເນາະ ສຽງຊັດເຈນບໍ່ ຫຼືແນວໃດເນາະ ສຽງມັນທຽບ ຖ້າເຮົາໃຊ້ສາຍຕົວນີ້ເນາະ ກັບໄມນີ້ເນາະ ຖ້າເອົາໄວ້ໜ້າໂຕະນີ້ ແຕ່ວ່າເອົາໄວ້ໜ້າໂຕະມັນກະເປັນໄມໄດ້ຄືກັນເນາະ ໃສ່ໄມໂບຢາຕົວນີ້ເນາະ ຖືວ່າໃສ່ເນາະ ປະມານນີ້ເນາະ ຖືວ່າໃຊ້ໄດ້ເນາະ. ຂ້າພະເຈົ້າຈະມາລອງໃຊ້ເບິ່ງເນາະ ກະເທື່ອທຳອິດເນາະ ທີ່ຂ້າພະເຈົ້າໃຊ້ຕົວນີ້ ໄມຕົວນີ້ເນາະ ປະມານນີ້ເນາະ. ການຣີວິວກໍຈະຂໍຂອບໃຈເນາະ ຢ່າລືມກົດ Subscribe ຫຼືກົດຕິດຕາມຊ່ອງຂ້າພະເຈົ້າໄດ້ເນາະ ໄທບ້ານນອກເນາະ. ຢ່າລືມກົດຕິດຕາມກັນເນາະ. ຂໍຂອບໃຈ.